ະບາຍດີທຸກຄົນ, ພົບກັນອີກຄັ້ງກັບຄລິບທາງຮ້ານເກມ BC ຫຼວງພະບາງ. ມື້ນີ້ເຮົາຊິມາຣີວິວການຕິດຕັ້ງເກມເປັບ 2016 ພາກຢູໂຣ French Edition ຕົວນີ້ ແມ່ນຕົວນີ້ເນາະ ຢູໂຣ 2016 French. ຕົວນີ້ເປັນຮູບໂລໂກ້ຂອງເບລເນາະ ຕົວນີ້. ເຊິ່ງກ່ອນອື່ນໝົດເຮົາມາເບິ່ງສະເປັກຄອມທີ່ຈະຫຼິ້ນເກມນີ້ໄດ້ເລີຍ. ຢ່າງໜ້ອຍລະບົບຂັ້ນຕ່ຳຕ້ອງແມ່ນໃຊ້ Windows 10 ຫຼື 8 7 7 ຖ້າແມ່ນ 7 ຕ້ອງແມ່ນເປັນ SP1 ຖ້າແມ່ນ Vista ຕ້ອງແມ່ນ SP2. ສ່ວນ CPU ນີ້ທີ່ຈະຫຼິ້ນໄດ້ນີ້ແມ່ນຕ່ຳສຸດຕ້ອງແມ່ນ Core 2 Duo 1.8 ກິກາແຮັດຂຶ້ນເມືອ. ສ່ວນແຣມນີ້ 1 ກິກຕ່ຳສຸດ ໃຫ້ດີແມ່ນ 4 ກິກ. ສ່ວນກາດຈໍນີ້ຂັ້ນຕ່ຳແມ່ນ Nvidia GeForce 8800 ຖ້າເປັນຄ່າຍແດງຕ້ອງແມ່ນ ATI Radeon ຕົວນີ້ X 1600 ຫຼືຖ້າແມ່ນ Intel ຕ້ອງແມ່ນໃສ່ກາດຈໍລວມກັບ CPU ນັ້ນຕ້ອງແມ່ນ Intel HD Graphics 3000 ຂຶ້ນເມືອ. ຕົວນີ້ສະແດງວ່າຕ້ອງແມ່ນ Core i ລຸ້ນ Gen 3 ຂຶ້ນເມືອເນາະ ໃສ່ກາດຈໍຕົວຂອງ CPU ນັ້ນເນາະ. ມີພື້ນທີ່ວ່າງປະມານ 9 ກິກທີ່ຈະລົງເກມນີ້. ເຊິ່ງເກມນີ້ນີ້ມັນຈະມີຢູ່ຄວາມຈຸທັງໝົດແມ່ນມີຢູ່ 3.50 ກິກ 3.50 ກິກ ໝາຍເຖິງເທົ່າກັບ 4 ກິກເນາະ 3.50. ເວລາເຮົາແຕກໄຟລ໌ຂຶ້ນມາ ຫຼັງຈາກໄດ້ໄຟລ໌ເປັນເວລານັ້ນແລ້ວ ເຮົາທຳການແຕກໄຟລ໌ ກໍຈະໄດ້ໄຟລ໌ແບບນີ້ ກໍຄືໃຫ້ຄລິກ Extract Here ນີ້ກໍໄດ້ ຄລິກທີ່ Install ນີ້ແລ້ວ Open ເນາະ ຄລິກຂວາໃສ່ມັນ Run. ເປີດເກມເຂົ້າມາແລ້ວ ໃຫ້ທຳການຄລິກທີ່ Install ນີ້. ຕອນນີ້ມັນຈະລົງໄປທີ່ໄດ C ໂຟນເດີເກມ ເປັບ 2016 ຢູໂຣນີ້ ຕົວນີ້ ແລ້ວກໍກົດ Continue ນີ້ເລີຍ ຖ້າເຮົາຕ້ອງການໄວ້ຈຸດນີ້ເນາະ. ປິດສຽງໄປ. ທີ່ຈິງໂຕເປັບ 2016 ໂຕຢູໂຣນີ້ກໍສົມບູນເນາະ ມີທີມຢູໂຣເພີ່ມ ສົມບູນກວ່າເປັບໂຕ 2016 ທີ່ເຮົາເຄີຍຣີວິວໄປ. ສ່ວນໂຕເປັບ 2017 ໂຕນີ້ທາງຮ້ານເຮົາມີແລ້ວເນາະ ແຕ່ມັນຍັງບໍ່ສົມບູນດີເທື່ອເລື່ອງທີມເນາະ ແຕ່ເລື່ອງອັບເກດນີ້ອັບເກດແລ້ວ ເລື່ອງອັບເກດຄົນ ອັບເກດສະໜາມບໍ ປັບແຕ່ງລະບົບມັນແລ້ວ ຍັງເຫຼືອທີມບາງທີມທີ່ຍັງບໍ່ມີ ເຊັ່ນ ທີມຈູເວັນຕຸສ ແລ້ວກໍອີກທີມໜຶ່ງແມ່ນທີມບາເຢັນ ພວກນີ້ເນາະ ທີ່ຍັງບໍ່ມີ ແຕ່ວ່າຫຼິ້ນໄດ້ມັນເຊັ່ນດຽວກັນ ບໍ່ນ້ອຍໜ້າໂຕເປັບ 2016 ນີ້ເລີຍ. ຕົວເກມເລີ່ມທຳການຕິດຕັ້ງໄປແລ້ວເນາະ 8 ເປີເຊັນຕົວນີ້. ຊ່ວງລໍຖ້າເກມຕິດຕັ້ງ ເຮົາກໍມາເບິ່ງຄລິບກ່ຽວກັບເກມຕົວນີ້ກັນເລີຍເນາະ ເປັບ 2016 ຢູໂຣ ວ່າເກມມັນເປັນແນວໃດເນາະ ຄັກຂຶ້ນກວ່າໂຕເປັບ 2016 ຫຼືບໍ່. ໂຕນີ້ເນາະ ເປັບຢູໂຣ 2016. ເກມກຳລັງຕິດຕັ້ງລົງ. ເຮົາເຂົ້າໄປເບິ່ງທີ່ໄດ C ໂຕນີ້. ມັນກຳລັງໂຫຼດມາໄວ້ໃນໂຟນເດີໂຕນີ້ ເຊິ່ງໃນເວລາໂຫຼດໂຕນີ້ຈະມີຄວາມຈຸຢູ່ 14 ກິກ ແລ້ວຈັ່ງໄດ້ຄ່ອຍມີການແຕກໄຟລ໌ ຕິດຕັ້ງໂຕນີ້. ໃກ້ຈະສຳເລັດຂັ້ນຕອນທີໜຶ່ງນີ້ແລ້ວ ໄດ້ 95% ແລ້ວ ຍັງຂັ້ນຕອນທີສອງເນາະ. ດັ່ງທີ່ໄດ້ແນະນຳຕອນຕົ້ນແລ້ວ ວ່າຂັ້ນຕອນທີໜຶ່ງນີ້ມັນຈະໂຫຼດເກມໄວ້ໃນເຄື່ອງ ແລ້ວມີຄວາມຈຸໃນໂຟນເດີເກມນີ້ ມີຄວາມຈຸປະມານ 18 ກິກໂຕນີ້. ໂອເຄ ຫຼັງຈາກນັ້ນ ຫຼັງຈາກແລ້ວໂຕນີ້ແລ້ວ ມັນກໍຈະເລີ່ມເຂົ້າຂັ້ນຕອນທີສອງ ຄືແຕກໄຟລ໌ຈາກໂຕທີ່ມີ 18 ກິກນີ້ ໃຫ້ເປັນໄຟລ໌ເກມອອກມາ. ຈະອອກໜ້າຕ່າງຕົວສີດຳນີ້ ຂຶ້ນນຳຄອມຂອງໃຜ ວ່າມັນແຮງຫຼືຊ້າເນາະ ໂຕນີ້. ຖ້າຄອມແຮງກໍຈະແລ້ວໄວ, ຄອມຊ້າກໍຈະແລ້ວດົນນິດໜຶ່ງ. ແລ້ວຕົວໜ້າຈໍສີດຳນີ້ແມ່ນຈະຂຶ້ນມາຕາມຄວາມແຮງຂອງ CPU ຂອງແຕ່ລະໜ່ວຍຄອມເອງ. ເຮົາບໍ່ສາມາດກຳນົດໄດ້ໂຕນີ້. ມັນກໍຈະໂຫຼດໄຟລ໌ຂຶ້ນມາແຕ່ປະມານ 7000 ປາຍ ດັ່ງທີ່ເຫັນຢູ່ໃນນີ້. ກຸ່ມນີ້ກໍເຊັ່ນດຽວກັນ, ເຮົາກໍສາມາດເບິ່ງໄດ້ວ່າມັນມີຢູ່ 7000 ປາຍໝົດເລີຍ. ລໍຖ້າຈົນມັນແຕກໂຕນີ້ສຳເລັດ. ໂຕນີ້ຈະລົງຍາກກວ່າໂຕເປັບ 2016 ໂຕພາກກ່ອນໜ້າ ໂຕທີ່ມີຮູບໂລໂກ້ເນມາເນາະ. ໂຕນີ້ນີ້ຈະລົງງ່າຍກວ່າໜ້ອຍໜຶ່ງ. ໂຕນີ້ນີ້ທີ່ຈິງກໍບໍ່ໄດ້ຍາກ ແຕ່ວ່າມັນມີຫຼາຍຂັ້ນຕອນໜ້ອຍໜຶ່ງ. ໂຕທີ່ເປັນຢູໂຣແຟນໂຕນີ້ ແຕກໄຟລ໌ຂຶ້ນມາແລ້ວເປັນຢູ່ 395 ຍັງເຫຼືອອີກຫຼາຍຢູ່ເນາະ. ຊ່ວງລໍຖ້ານີ້ ຜູ້ໃດສົນໃຈກໍຕິດຕໍ່ມາໄດ້ເນາະ ທີ່ໜ້າເຟສຮ້ານເກມ BC ຫຼວງພະບາງ ອັນນີ້. ຮ້ານເຮົາກໍຣີວິວເກມຫຼາກຫຼາຍ ບໍ່ວ່າການຈະຕິດຕັ້ງເກມ ຕົວເກມ ແລ້ວກໍການຕິດຕັ້ງໂປຣແກຣມເສີມ ໃຫ້ສາມາດຫຼິ້ນກັບຈອຍສະຕິກ ຫຼື ຈອຍແພັດມືເກມໄດ້ ເຊັ່ນເກມຕີກັນນີ້ ຫຼື ການຕິດຕັ້ງເກມລົງວິນໂດ ລົງໂປຣແກຣມຕ່າງໆ ທາງຮ້ານເຮົາກໍຮັບລົງເຊັ່ນດຽວກັນ. ຖ້າສົນໃຈກໍຕິດຕໍ່ມາໄດ້ທີ່ໜ້າເຟສເຮົານີ້ ຫຼື ມາຫາຮ້ານເຮົາເລີຍກໍໄດ້. ໂຕນີ້ຫຼັງຈາກທີ່ແຕກໄຟລ໌ຂຶ້ນມາແບບນີ້ແລ້ວ ມັນຈະສຳເລັດໝົດທຸກອັນເນາະ. ຫຼັງຈາກນັ້ນມັນກໍຈະຮ້ອງວ່າບໍ່ໃຫ້ປິດໂຕນີ້ເທື່ອ ເຫຼືອໂຕນີ້ແມ່ນໂຕສຸດທ້າຍແລ້ວ. ຕອນນີ້ເຮົາກໍຈະໄດ້ໂຕໄອຄອນນີ້ຂຶ້ນມາແລ້ວ ໄອຄອນເກມຂຶ້ນມາແລ້ວ ມາໄວ້ທາງໜ້ານີ້ເລີຍ ຢູໂຣ. ລໍຖ້າມັນແຕກໄຟລ໌ນີ້ສຳເລັດກໍຈະໄດ້. ຖ້າອີກແປັບໜຶ່ງ. ໂອເຄ ຫຼັງຈາກລໍຖ້າແລ້ວ ມັນກໍຈະທຳການ finish ເນາະ ມັນວ່າ finish ແລ້ວ ການແຕກ waiting for activate ລໍຖ້າການ activate active ຕົວນີ້. ກຳລັງ redistribute ມັນຢູ່. ຫ້າມປິດມັນໄປເນາະ ເຫຼືອຕົວໜ້າຕ່າງສຸດທ້າຍນີ້ ປະໄວ້ໃຫ້ມັນທຳການແລ່ນຈົນສຳເລັດເອງ. ໂອເຄ ຫຼັງຈາກແລ້ວແລ້ວ ມັນກໍຈະໃຫ້ເຮົາກົດ Press any key ເພື່ອອອກເກມ ແລ້ວກໍທຳການຄລິກເກມ. ພຽງເທົ່ານີ້ກໍຖືວ່າເປັນການຕິດຕັ້ງເກມໂຕເປັບຢູໂຣ 2016 ນີ້ສຳເລັດແລ້ວ. ຕໍ່ຈາກນີ້ແມ່ນເຫຼືອພຽງການຕັ້ງຄ່າໃຫ້ເອົາມືເກມສຽບເຂົ້າໄປໃນເຄື່ອງ ແລ້ວເຂົ້າໄປທີ່ຕົວເກມ Open File Location ເຂົ້າໄປຄລິກທີ່ Setting ເພື່ອຕັ້ງເປັນໂໝດ Full Screen ກໍໄດ້ ຕັ້ງ Controller ການຄວບຄຸມເປັນ Direct Input Controller ໜຶ່ງ ເປັນມືເກມ. ເຮົາລອງສາມາດຕັ້ງຄ່າໄດ້ວ່າເຮົາຕ້ອງການໃຫ້ມັນເປັນປຸ່ມໃດ ປຸ່ມ Start ເປັນຕົວໃດເນາະ ສ່ວນຕົວນີ້ເປັນຕົວໃດກໍກົດເອົາ ແລ້ວກໍຄລິກທີ່ມືເກມໄດ້. ສ່ວນຕົວນີ້ປັບ ໂອເຄ ຫຼັງຈາກຕັ້ງແລ້ວ ເຮົາກໍທຳການຄລິກທີ່ໂອເຄ. ພຽງເທົ່ານີ້ກໍສາມາດເປີດຫຼິ້ນເກມຕົວນີ້ໄດ້ແລ້ວ. ເປີດເກມຂຶ້ນມາເລີຍ. Press any key ຕັ້ງຄ່າ ກັບກ່ອນ ອອນລາຍ Don't accept ເນາະ ເຮົາບໍ່ຫຼິ້ນອອນລາຍ ເຮົາຫຼິ້ນອອບລາຍ. ພຽງເທົ່ານີ້ເຮົາກໍສາມາດຫຼິ້ນໄດ້ລະ ເປັນຢູໂຣ ຟີຟາຢູໂຣ ຟີຟາຢູໂຣ ຕົວນີ້ກໍໄດ້ເນາະ. ຂອບໃຈທຸກຄົນທີ່ຮັບຊົມຄລິບນີ້ເນາະ. ຫວັງວ່າຈະເປັນແນວທາງໃຫ້ກັບທຸກຄົນໄດ້ເນາະ ຜູ້ທີ່ຊື້ເກມນີ້ໄປເນາະ. ເກມນີ້ໃຊ້ເວລາຕິດຕັ້ງປະມານ 30 ນາທີຂຶ້ນເມືອ. ຄອມເຮົານີ້ປະມານ 30 ນາທີຂຶ້ນເມືອເນາະ. ໂອເຄ ຂອບໃຈທຸກຄົນທີ່ຮັບຊົມ.